ຍ່າງຂຶ້ນພູເມື່ອຍພີ່ນ້ອງເອີຍ. ນີ້ ພູນພູ. ພີ່ນ້ອງເນາະ ມື້ນີ້ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ ບໍ່ວ່າຈະເປັນຢູ່ໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງເບົາຈຽງສາຍບຸນຄືເກົ່າເນາະ. ມື້ນີ້ຢູ່ໄຮ່ຢູ່ສວນເດີພີ່ນ້ອງເດີ ເປີດບັນຍາກາດ ເປີດຄລິບ ເປີດພາບມາເນາະ ຢູ່ໄຮ່ຢູ່ສວນ. ນີ້ຄືໄຮ່ທາງລູກເຈືອງເດີ ປ້າລຸງເດີເນາະ. ມື້ນີ້ກະໄດ້ຮັກສາອະນາໄມ ລະວັງໃບຕອກ ຫຼືວ່າກົກໄມ້ເນາະ ກະສຳເລັດແລ້ວເດີເນາະ ປ້າລຸງເດີ. ຍັງແຕ່ຄຸມກ້ວຍເດີພີ່ນ້ອງເດີເນາະ ທາງລູກກະຢາກຂຸດຄຸມກ້ວຍເນາະ. ນີ້ຄຸມກ້ວຍພີ່ນ້ອງ ຄຸມກ້ວຍກະປະມານນີ້ ໄຮ່ທາງລູກເຈືອງກະປະມານນີ້ແຫຼະພີ່ນ້ອງເນາະ ກວ້າງເຕີບຢູ່ ປະມານ 2 ເຮັກຕາເດີເນາະ ແຕ່ວ່າສູ້ບໍ່ໄຫວ ກະຕ້ອງສູ້ເນາະ ເພື່ອຄອບຄົວເນາະ. ກາບທັກທາຍສະບາຍດີ ແລ້ວກະ FC ເບິດທຸກທ່ານ ບໍ່ວ່າຈະເປັນຢູ່ໃນ ແລະກະຕ່າງປະເທດເນາະ. ມື້ນີ້ເປີດຄລິບເປີດພາບມາກະໃຫ້ຜູ້ໃຫຍ່ໃຈບຸນ ແລ້ວກະ FC ເບິ່ງບັນຍາກາດຢູ່ໄຮ່ຢູ່ສວນເນາະ. ນີ້ຄືສວນກ້ວຍຂອງລູກເຈືອງຢູ່ເທິງພຸ້ນເດີເນາະ. ອັນນີ້ຄືໄຮ່ເດີພີ່ນ້ອງເດີເນາະ ແຕ່ວ່າແລ້ວຂຸດຄຸມກ້ວຍແລ້ວກະສັກເຂົ້າເນາະ ສັກເຂົ້າແລ້ວ ແລ້ວກະຈັ່ງຖາງສວນອີກ ສວນຢູ່ເທິງພຸ້ນ. ອັນນັ້ນແມ່ນກະຕູບນ້ອຍເນາະ ທີ່ລູກເຈືອງເຄີຍ ເວລາເຮັດເນາະ ເຮັດວຽກເຮັດງານໃນສວນໃນໄຮ່ ຕາກແດດຕາກຝົນເນາະ ກະຍາມແດດກະເພື່ອເມື່ອຍໆຮ່າງກາຍກະພັກໃນກະຕູບນັ້ນກ່ອນເນາະ. ຢູ່ນີ້ກະແມ່ນເດີພີ່ນ້ອງເດີເນາະ ໄຮ່ທາງລູກເຈືອງກະສູ້ບໍ່ໄຫວແຫຼະ ຜູ້ດຽວເນາະ ເຮັດຜູ້ດຽວ. ຂຸດຄຸມນີ້ກະນ້ອງຮັງຫາກະມາສອງມື້ເນາະ ແລ້ວກະອະນາໄມກະນ້ອງຮັງມາສີ່ມື້ເນາະ ແລ້ວແຕ່ນັ້ນກະມີແຕ່ທາງລູກເຈືອງໝົດເຮັດເນາະ ກະຖືວ່າບໍ່ເປັນຫຍັງ ສູ້ຊີວິດເນາະ. ທາງນີ້ກະແມ່ນນີ້ ກວ້າງເຕີບຢູ່ພີ່ນ້ອງ ໃຫ້ປ້າລຸງ FC ເບິ່ງບັນຍາກາດຢູ່ໄຮ່ຢູ່ສວນກ່ອນ. ນີ້ ພຸ້ນ ໄຮ່ເຕີບ ກວ້າງເຕີບຢູ່. ອັນນີ້ຂຸດຄຸມກ້ວຍເນາະ ຄຸມກ້ວຍກະຍັງບໍ່ແລ້ວນີ້ ຢູ່ໄຮ່ຢູ່ສວນນີ້. ເວລາເຮົາຂຸດຄຸມແລ້ວກະເຮົາປັກຫຼັກແບບນີ້ເນາະ ຢ້ານບໍ່ຈື່ວ່າປີນີ້ໄດ້ເຮັດຈັກລອຍຈັກລອຍເນາະ ກະເຮົາປັກໄວ້ນີ້ເນາະ. ພຸ້ນ ມື້ນີ້ເອົາມາລົດໃໝ່ພຸ້ນ ຄັນແດງແທງຫົວໃຈ ໄດ້ເອົາມາຄັນໃໝ່ ຄັນເກົ່າກະຄືຊິເມື່ອຍແລ້ວ ຊົກມັນແຂງເດີເນາະ. ນີ້ກະແມ່ນໝົດ ໄຮ່ທາງລູກເຈືອງ ກວ້າງເຕີບປະມານ 2 ເຮັກຕາເດ້ເນາະ ແຕ່ວ່າຜູ້ດຽວເຮັດ. ທາງນ້ອງຮັງກະຄາເອົາພາລັກກັບນ້ອງເມສາຢູ່ເນາະ ຍັງເອົາຄົນນ້ອຍເນາະ ເພາະວ່າມື້ນີ້ເຮົາຊິນອນໃນນີ້ເລີຍພີ່ນ້ອງເນາະ ແບບເມື່ອຍທ່ຽວໄປທ່ຽວມາ ສອງມາກະນ້ຳມັນມັນແພງແດ່ເນາະ ບໍ່ໄຫວແລ້ວ ເງິນກະເບິດແລ້ວເນາະ ປະມານຍັງສອງສາມແສນ ຈົ່ງໄວ້ໃຊ້ຈ່າຍໃນຄອບຄົວເນາະ. ມື້ນີ້ກະເຮົາມານອນໃນນີ້ ຖືໝີ່ມານຳເນາະ ວ່າຊິໄປເອົາໝີ່ມາໃຫ້ທາງພໍ່ພຸ້ນ ຢູ່ກະຕູບນ້ອຍຢູ່ຫ້ວຍຫັ້ນເນາະ ຊິໃຫ້ພໍ່ກ່ອນໝີ່ເນາະ ເອົາໝີ່ໃນຖົງກ່ອນເດີເນາະ. ນີ້ ໃສ່ຖົງ ນີ້ເອົາໝີ່ໃນຖົງກ່ອນ ໝີ່ປະມານ ມາໃຫ້ພໍ່ໝີ່ກ່ອນເດີ ນີ້ໝີ່ເນາະ ປະມານສີ່ຫໍ່ເນາະ ໄປໃຫ້ພໍ່ທາງ ຢູ່ຫ້ວຍພຸ້ນ ພໍ່ກະເຮັດໄຮ່ເຮັດສວນຄືກັນ. ໄປ ເຮົາຊິໄປໃຫ້ພໍ່ມີກ່ອນ. ທາງພໍ່ກະບໍ່ມີຫຍັງກິນເນາະ ຄູ່ມື້ນີ້ເຮັດແຕ່ໄຮ່ແຕ່ນາແຕ່ສວນເນາະ ອາຫານການກິນກະບໍ່ມີນ້ອງເນາະ. ຫຼັງຈາກໄຮ່ແມ່ມີກະຍ່າງຂຶ້ນພູອີກ ຂ້າມໄປທາງໄຮ່ທາງລູກເຈືອງ. ອັນນີ້ຄືໄຮ່ພໍ່ເນາະ ບັນຍາກາດກະຄືຊິແດດແຮງ ຍ່າງຂຶ້ນພູເມື່ອຍພີ່ນ້ອງເອີຍ. ນີ້ ພູນພູ ຢູ່ພູກັບພູ. ຝັ່ງນີ້ແມ່ນ ອາດຈະແມ່ນໃຫ້ທັງກຳລັງໃຈ ກົດກະລິ່ງໃຫ້ເນາະ. ສຳລັບຄລິບນີ້ກະທາງບ່າວເຈືອງ ບໍ່ວ່າຈະເປັນພໍ່ພາລັກເນາະ ກໍໄດ້ອອກໂຕລ່ຳລາແລ້ວເນາະ. ໄປເຈີກັນຄລິບໜ້າ ເພາະວ່າຄລິບນີ້ລາແລ້ວເດີພີ່ນ້ອງເດີເນາະ. ກໍມຸກຂອບໃຈເນາະ ທີ່ມາຮັບມາຊົມຊ່ອງຢູທູບບ່າວເຈືອງເດີເນາະ. ຍ່າງໄປຮອດກະຕູບນ້ອຍແລ້ວ ບໍ່ໄຫວລະ ມື້ນີ້ແດດແຮງ. ຂຸດຂຸມກ້ວຍມື້ໜຶ່ງປະມານ 200 ຂຸມເນາະ. ເມື່ອຫຼັງຈາກນັ້ນເຂົ້າກໍກິນບໍ່ອີ່ມ. ເອົາ ສຳລັບຄລິບນີ້ກໍໄດ້ລາແລ້ວເດີພີ່ນ້ອງເດີເນາະ. ໄດ້ພົບໄດ້ເຈີກັນຄລິບໜ້າ. ສຳລັບຄລິບນີ້ລາແລ້ວ ສະບາຍດີ.